ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດເນາະ, ພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງຕ່າງແດນເຮົາເນາະ, ກະຍິນດີຕ້ອນຮັບພີ່ນ້ອງທຸກໆຄົນເນາະ ເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບບ່າວແພງ ກະພາພີ່ນ້ອງເຮົາເນາະ ໄປເກັບສາລີເຂົ້າໂພດພີ່ນ້ອງເນາະ. ມື້ກີ້ແພງກະບໍ່ທັນໄດ້ຖ່າຍຕອນເຊົ້າໆເນາະ ເພາະວ່າຟ້າວວຽກຟ້າວງານພີ່ນ້ອງ. ວ່າຕອນນີ້ເນາະ ກະຮອດເວລາຕອນທ່ຽງພີ່ນ້ອງ, ແພງກະຊິໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ໜ້າວຽກຂອງແພງໃນມື້ນີ້ຊິເປັນຈັ່ງໃດເນາະ, ຊິເຮັດຫຍັງແດ່ ຊິໄດ້ຫຍັງເນາະ, ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນພີ່ນ້ອງ. ແລະກະຕອນນີ້ເນາະ ອັນນີ້ກະຄືເປັນສາລີເຂົ້າໂພດທີ່ວ່າແພງໄປຫັກພີ່ນ້ອງ, ເພາະວ່າມື້ນີ້ເນາະ ແພງກະໄດ້ມາຄົນດຽວພີ່ນ້ອງ, ບໍ່ແມ່ນເນາະ ມາສອງສາມຄົນກັບລູກເນາະ, ແຕ່ວ່າເມຍເຈັບຕີນພີ່ນ້ອງ ເຮັດວຽກບໍ່ໄດ້ ກະເລີຍມາແຕ່ງຢູ່ຄົວກິນໃຫ້ແພງໄດ້ກິນເນາະ. ແລ້ວກະຜູ້ເຮັດວຽກກະມີແຕ່ແພງຄົນດຽວພີ່ນ້ອງເນາະ, ກະຈຳເປັນເນາະພີ່ນ້ອງ, ເລື່ອງເຈັບໄຂ້ໄດ້ປ່ວຍເຮົາກະປາສະຈາກບໍ່ໄດ້ເນາະພີ່ນ້ອງ. ເຮົາກະບໍ່ຮູ້ເນາະວ່າມື້ໃດເຮົາຊິເຈັບ ມື້ໃດເຮົາຊິດີເນາະ. ກະຕອນນີ້ນະ ກະຊິໃຫ້ພີ່ນ້ອງເຮົາເນາະ ໄປເບິ່ງ ແພງຊິເອົາແນວກິນພີ່ນ້ອງ, ແນວກິນທີ່ວ່າສຸດແປກພີ່ນ້ອງ. ກະບໍ່ຮູ້ວ່າພີ່ນ້ອງເຮົາທາງຝັ່ງໄທເຄີຍກິນຄືກັນບໍ່ ຫຼືວ່າບໍ່ເຄີຍກິນເນາະ, ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງ. ເພາະວ່າຕົ້ນນີ້ພາສາລາວເຮົາເອີ້ນວ່າຕົ້ນດອກແຄມພີ່ນ້ອງ, ເພາະວ່າຍາມນີ້ມັນກະກຳລັງອອກດອກອ່ອນໆເນາະ, ເຮົາກະສາມາດກິນໄດ້ພີ່ນ້ອງເນາະ. ຖ້າວ່າມັນແກ່ ເຮົາກະຊິເອົາໄປເຮັດຝອຍກວາດເຮືອນພີ່ນ້ອງເນາະ, ຖູພື້ນບ້ານພື້ນເຮືອນ. ແລ້ວກະຕອນຍັງອ່ອນຍັງນ້ອຍຈັ່ງຊີ້ເນາະ, ຕອນມັນຫາກໍອອກໃໝ່ໆຈັ່ງຊີ້ ມັນກະສາມາດເປັນອາຫານໃຫ້ເຮົາໄດ້ພີ່ນ້ອງ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວ່າຊິເປັນຈັ່ງໃດ, ກະເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ແພງກະຊິໃຫ້ພີ່ນ້ອງເຮົາໄດ້ເບິ່ງຕົ້ນດອກແຄມພີ່ນ້ອງນີ້. ລັກສະນະລຳຕົ້ນກະຊິປະມານນີ້ເນາະ, ແລ້ວກະບໍ່ຮູ້ວ່າພີ່ນ້ອງຝັ່ງໄທເຮົາເຄີຍກິນບໍ່ເນາະ. ລັກສະນະການເອົາ ເຮົາກະຊິເອົາຢູ່ໃນຍອດມັນຈັ່ງຊີ້ພີ່ນ້ອງນີ້, ລັກສະນະຈັ່ງຊີ້, ຂ້າງໃນມັນມີດອກອ່ອນໆເນາະ, ເຮົາສາມາດເອົາໄປເຜົາໄປຈີ່ກິນກັບເຂົ້າໄດ້ພີ່ນ້ອງ ຫຼືວ່າກິນສົດກິນດິບກະໄດ້ຄືກັນພີ່ນ້ອງ. ດຽວແພງຊິເອົາໃຫ້ພີ່ນ້ອງເຮົາໄດ້ເບິ່ງເນາະ, ແລ້ວກະຊິປອກທາງໃນໃຫ້ພີ່ນ້ອງເຮົາໄດ້ເບິ່ງວ່າຊິມີລັກສະນະຮູບຮ່າງຈັ່ງໃດ, ກະໃຫ້ເບິ່ງນຳກັນພີ່ນ້ອງເນາະ. ແຕ່ວ່າການເອົາ ເຮົາຕ້ອງຄ່ອຍເອົາດ້ວຍຄວາມລະມັດລະວັງ, ເພາະວ່າໃບມັນສາມາດບາດມືເຮົາໄດ້ພີ່ນ້ອງນີ້. ໃບມັນ ເວລາເຮົາຖືກແບບບໍ່ໄດ້ຕັ້ງໃຈຫັ້ນນະ ມັນອາດຊິເຮັດໃຫ້ເຮົາມີບາດແຜໄດ້ເນາະພີ່ນ້ອງ. ດຽວຊິປອກທາງໃນໃຫ້ພີ່ນ້ອງເຮົາໄດ້ເບິ່ງເລີຍພີ່ນ້ອງ. ພີ່ນ້ອງເນາະ, ອັນນີ້ກະຄືເປັນດອກແຄມພີ່ນ້ອງນີ້, ເຮົາສາມາດກິນສົດກິນດິບຈັ່ງຊີ້ໄດ້ພີ່ນ້ອງ, ເພາະວ່າມັນເປັນສິ່ງທີ່ວ່າສາມາດກິນດິບໄດ້ພີ່ນ້ອງເນາະ. ນີ້ ແຊບຄືແບບຍອດຫວາຍພີ່ນ້ອງ. ເຮົາສາມາດກິນກັບເຂົ້າກະໄດ້ພີ່ນ້ອງ, ກິນສົດກິນດິບຈັ່ງຊີ້ກະໄດ້ເນາະ, ເຜົາແລ້ວກະປອກຈ້ຳແຈ່ວພີ່ນ້ອງ. ດຽວແພງຊິເອົາໃຫ້ມັນຫຼາຍໆເລີຍເນາະພີ່ນ້ອງ, ເພື່ອໄປຮອດບ່ອນເມຍແຕ່ງກິນກະຊິໄດ້ເຜົາ ແລະ ຊິໄດ້ກິນກັບເຂົ້າພີ່ນ້ອງເນາະ. ເອົາເນາະພີ່ນ້ອງ, ອັນນີ້ກະຄືຍອດດອກແຄມທີ່ວ່າແພງໄດ້ເກັບ ເພື່ອຊິເອົາໄປຈີ່ກິນກັບເຂົ້າພີ່ນ້ອງເນາະ. ນີ້ກະເອົາມາກຳໜຶ່ງພີ່ນ້ອງ, ທີ່ຈິງມັນກະມີຫຼາຍຢູ່ເນາະ, ແຕ່ວ່າແພງກະຊິເອົາມາພໍໄດ້ກິນພີ່ນ້ອງ, ພໍກິນຫັ້ນແຫຼະ. ນີ້ ສ່ຳນີ້. ແລ້ວກະຕອນນີ້ແພງກະຊິໄດ້ກັບໄປຮອດບ່ອນແຕ່ງຢູ່ຄົວກິນ ແລ້ວກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະວ່າຊິເຜົາຈັ່ງໃດກິນຈັ່ງໃດເນາະ, ກະລໍຖ້າເບິ່ງນຳກັນພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ແພງກະກຳລັງຍ່າງກັບມາຫາບ່ອນທີ່ວ່າລູກກັບເມຍແຕ່ງຢູ່ຄົວກິນພີ່ນ້ອງ. ກະບໍ່ມີດອກບ່ອນຢູ່ບ່ອນແຕ່ງຢູ່ຄົວກິນຫັ້ນນະພີ່ນ້ອງ, ເພາະວ່າເຮົາກະບໍ່ໄດ້ເຮັດຖຽງໄຮ່ຖຽງສວນມາຫຍັງເນາະ, ເຮົາກະມີແຕ່ແຕ່ງກິນຕາມໄຮ່ຕາມສວນນີ້ແຫຼະພີ່ນ້ອງ. ກະຕອນນີ້ກະກຳລັງກັບ ໃກ້ຊິຮອດບ່ອນລູກກັບເມຍຢູ່ແລ້ວພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ກະໄດ້ເຜົາຍອດດອກແຄມເປັນທີ່ຮຽບຮ້ອຍພີ່ນ້ອງ, ລໍຖ້າໃຫ້ມັນສຸກເນາະ, ກະຊິໄດ້ປອກໃຫ້ພີ່ນ້ອງເຮົາໄດ້ເບິ່ງວ່າມັນຊິເປັນຈັ່ງໃດເນາະ, ລັກສະນະຫຼັງຈາກສຸກແລ້ວເນາະ. ໄຟກະບໍ່ຄ່ອຍລຸກປານໃດພີ່ນ້ອງ, ເພາະວ່າມັນບໍ່ຄ່ອຍມີຟືນແຖວນີ້ຫັ້ນນະ. ເຮົາກະຊິໄດ້ລໍຖ້າເບິ່ງເນາະ. ພີ່ນ້ອງ ຕອນນີ້ເນາະ ການເຜົາຍອດດອກແຄມຂອງເຮົາກໍຖືວ່າສຸກເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ ດຽວຊິປອກທາງໃນໃຫ້ພີ່ນ້ອງເຮົາໄດ້ເບິ່ງວ່າຊິເປັນຈັ່ງໃດ ກະເບິ່ງນຳກັນພີ່ນ້ອງ. ສັງເກດເບິ່ງພີ່ນ້ອງ ອັນນີ້ກໍຄືຍອດດອກແຄມທີ່ວ່າຍັງອ່ອນໆ ພີ່ນ້ອງ ເປັນດອກມັນ ແຕ່ວ່າຍັງອ່ອນເນາະ ເຮົາກໍສາມາດກິນໄດ້ເນາະ. ອັນນີ້ກໍຖືວ່າສຸກເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຍັງເຄຍ ຍັງເດີ ຍັງ ດັງບຸງ ເອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າມາຮອດຕອນນີ້ເນາະ ແພງກໍໄດ້ຫັກສາລີໃນມື້ນີ້ ກໍຖືວ່າຮອດຕອນແລງແລ້ວພີ່ນ້ອງເນາະ ເພາະວ່າກໍຮອດປະມານ 4 ໂມງປາຍພີ່ນ້ອງ ເກືອບ 5 ໂມງແລງພີ່ນ້ອງ. ແພງກໍຊິໄດ້ພັກຜ່ອນກັບບ້ານກັບເຮືອນ ມື້ໜ້າມື້ອື່ນ ມື້ຕໍ່ໆໄປກໍຊິໄດ້ມາສືບຕໍ່ວຽກຢູ່ນີ້ຄືເກົ່າພີ່ນ້ອງ ເພາະວ່າວຽກຂອງເຮົາມັນກະຍັງບໍ່ແລ້ວພີ່ນ້ອງ ແລ້ວເຄິ່ງໜຶ່ງ ແລ້ວກະຍັງອີກເຄິ່ງໜຶ່ງກະຊິແລ້ວເນາະ ອີກປະມານ 1 ວັນ 2 ວັນກະໜ້າຈະເສັດເປັນທີ່ຮຽບຮ້ອຍພີ່ນ້ອງ. ແລ້ວກະຕອນນີ້ເນາະ ແພງກະຊິໄດ້ພັກຜ່ອນອີກຈັກໜ້ອຍ ແລ້ວກະຊິພາພີ່ນ້ອງເຮົາເນາະ ໄປເອົາຜັກພີ່ນ້ອງ ເປັນຜັກຊະນິດໜຶ່ງທີ່ວ່າສຸດແປກພີ່ນ້ອງ. ບໍ່ຮູ້ວ່າພີ່ນ້ອງທາງຝັ່ງໄທເຮົາກະເຄີຍກິນຄືກັນບໍ່ເນາະ ຫຼືວ່າບໍ່ເຄີຍກິນເນາະ. ຜັກຊະນິດນີ້ກະເປັນຜັກທີ່ວ່າເອົາຍາກສົມຄວນພີ່ນ້ອງ ແລ້ວກະມີໜາມຫຼາຍອັນພີ່ນ້ອງ. ດຽວຊິເປັນຈັ່ງໃດນັ້ນ ກະຊິພາພີ່ນ້ອງເຮົາໄປເບິ່ງນຳກັນພີ່ນ້ອງ. ຕອນນີ້ເນາະພີ່ນ້ອງ ກ່ອນຊິໄປເອົາຜັກທີ່ແພງເວົ້ານັ້ນ ກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງພາບບັນຍາກາດຍາມຄ່ອຍຄ່ຳລົງແລງພີ່ນ້ອງ. ສັງເກດເບິ່ງ ປາດ ຈອມພູສູງໆ ພີ່ນ້ອງ ມີແຕ່ພູມີແຕ່ຜາເນາະ. ບ່ອນເຮັດວຽກເຮັດການ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນຂອງບ່າວແພງ ກະຢູ່ໃນຊົນນະບົດພີ່ນ້ອງ ບ້ານນອກບ້ານນາ ຫ່າງໄກສອກຫຼີກຈັ່ງຊີ້ຫັ້ນແຫຼະພີ່ນ້ອງ. ສັງເກດເບິ່ງເນາະ ກະໃກ້ໆຊິຮອດຕອນແລງພີ່ນ້ອງ. ແຖວລຸ່ມກະສັງເກດເບິ່ງບ່ອນມີແສງແດດ ແລ້ວກະມີບ່ອນຮົ່ມພີ່ນ້ອງ ນີ້ ສັງເກດເບິ່ງ. ແລ້ວກະຕອນນີ້ເນາະ ແພງກະຊິກັບຂຶ້ນເມືອທາງເທິງພີ່ນ້ອງ ພາພີ່ນ້ອງເຮົາໄປເອົາຜັກຊະນິດໜຶ່ງພີ່ນ້ອງ ເພື່ອຊິເອົາມາໜຶ້ງ ແລ້ວກະຕຳແຈ່ວພີ່ນ້ອງ ຫຼືວ່າແຈ່ວນ້ຳພິກຫັ້ນແຫຼະພີ່ນ້ອງ ຊິກິນເນາະ. ເພາະວ່າຍາມນີ້ກະບໍ່ທັນຊອກແນວຢູ່ແນວກິນອີ່ຫຍັງ ເພາະວ່າກຳລັງຂຸ້ນຂ້ຽວໃນການເກັບກ່ຽວຜົນຜະລິດພີ່ນ້ອງ. ແຖວນີ້ກະເປັນສວນສາລີເຂົ້າໂພດ ແຕ່ວ່າຫຍ້າຂຶ້ນບັກສູງພີ່ນ້ອງ. ຕົ້ນນີ້ເນາະພີ່ນ້ອງ ກະຄືຕົ້ນທີ່ວ່າແພງຊິເອົາເນາະ ເພື່ອເອົາໄປໜຶ້ງໃຫ້ມັນສຸກດີ ແລ້ວກະຊິເອົາໄປຈ້ຳແຈ່ວນ້ຳພິກພີ່ນ້ອງ. ນີ້ ເຮົາກະຊິຫັກເອົາຍອດອ່ອນໆຂອງມັນເນາະ ສັງເກດເບິ່ງ ເຮົາກະຊິດຶງລົງມາ ແລ້ວກະຊິຫັກເອົາເລີຍເນາະພີ່ນ້ອງ. ແລ້ວກະສັງເກດເບິ່ງຢູ່ໃນຕົ້ນມັນ ປາດ ໜາມບັກຫຼາຍໆພີ່ນ້ອງ. ແຕ່ວ່າເວລາເຮົາໜຶ້ງສຸກ ໜາມມັນອາດຊິອ່ອນລົງເນາະ ເຮົາກະສາມາດຫຍ້ຳກິນໄດ້. ເຮົາສາມາດປອກເປືອກຂອງມັນອອກເນາະ ຫຼືວ່າປອກໜາມມັນອອກ ແລ້ວກະສາມາດຈ້ຳແຈ່ວກິນໄດ້ພີ່ນ້ອງ. ນີ້ພີ່ນ້ອງສັງເກດເບິ່ງເນາະ ຕົ້ນທີ່ວ່າແພງເອົາມື້ກີ້ເນາະ ກະລັກສະນະລຳຕົ້ນກະຈັ່ງຊີ້ພີ່ນ້ອງ ມີໜາມບັກຫຼາຍໆ ສຸດແປກເລີຍພີ່ນ້ອງເນາະ. ກິນໄດ້ຊຸຢ່າງ ເພາະບໍ່ມີແນວກິນພີ່ນ້ອງ. ແລ້ວກະຕົ້ນອັນນີ້ເນາະພີ່ນ້ອງ ກະເຄີຍເຫັນພີ່ນ້ອງທາງຫວຽດນາມເຮົາເນາະ ເຄີຍໃຊ້ເປັນຢາພື້ນເມືອງ ຫຼືວ່າຢາສະໝຸນໄພໃນການຮັກສາປອດພີ່ນ້ອງ. ເຫັນເຂົາເຈົ້າກິນຫຼາຍຄົນຢູ່ເນາະ ເຂົາເຈົ້າເອົາລົງວ່າສາມາດປົວປອດລະບົບຫາຍໃຈເນາະ ລະບົບທາງເດີນຫາຍໃຈ ບໍ່ວ່າຈະເປັນຫອບຫືດຕ່າງໆເນາະ. ແລ້ວກະຕອນນີ້ເນາະ ແພງກະຊິຂໍຈັດການເອົາຍອດອ່ອນໆອັນນີ້ກ່ອນພີ່ນ້ອງ. ໂອ້ຍ ພີ່ນ້ອງ ໂຄດຍາກເລີຍກ່ອນຊິເອົາໄດ້ນະພີ່ນ້ອງເນາະ. ສັງເກດເບິ່ງ ຕອນນີ້ແພງກະໄດ້ຫັກລົງມາສາມຕົ້ນພີ່ນ້ອງ ນີ້ ບ່ອນດຽວກັນ ມີສາມຕົ້ນພີ່ນ້ອງເນາະ. ຂ້ອຍກະໄດ້ເອົາລົງມາ ແລ້ວກະຫັກເອົາຍອດເປັນທີ່ຮຽບຮ້ອຍພີ່ນ້ອງ. ນີ້ໃສ່ຕະກ້າ ເອົາຍອດອ່ອນໆຈັ່ງຊີ້ເນາະ ເວລາເຮົາໄປໜຶ້ງສຸກ ໜຶ້ງແລ້ວກະຊິໄດ້ຈ້ຳແຈ່ວນ້ຳພິກກິນແຊບໆພີ່ນ້ອງ. ລັກສະນະກະຊິອາດຂົມໜ້ອຍໜຶ່ງເນາະ ສຳລັບຄົນໃດທີ່ບໍ່ມັກແນວຂົມກະອາດຊິບໍ່ສາມາດກິນໄດ້ເນາະ ແຕ່ວ່າເຮົາກິນໄດ້ຊຸຢ່າງພີ່ນ້ອງ ກະເລີຍເອົາມາເນາະ. ແລ້ວກະຕອນນີ້ສັງເກດຍັງອີກຕົ້ນໜຶ່ງຢູ່ໃກ້ໆຫັ້ນເນາະພີ່ນ້ອງ ລັກສະນະຈັ່ງຊີ້ເນາະພີ່ນ້ອງ. ນີ້ເຫັນຕົ້ນນັ້ນເນາະ ເຮົາກະຊິໄປຫັກອີກພີ່ນ້ອງ ແລ້ວກະເຮົາກະຊິໄດ້ກັບບ້ານກັບເຮືອນພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກະໄດ້ມາຮອດຕົ້ນນີ້ເປັນທີ່ຮຽບຮ້ອຍພີ່ນ້ອງ. ນີ້ ສັງເກດເບິ່ງ ປ້າ ໜາມມັນໂຄດຫຼາຍພີ່ນ້ອງ ແຕ່ວ່າເຮົາກະຍັງສາມາດເອົາມາກິນໄດ້ພີ່ນ້ອງ ເພາະວ່າ ບໍ່ມີແນວກິນພີ່ນ້ອງເອີຍ ກໍຈຳເປັນເນາະ ເອົາຍອດອັນນີ້ ນີ້ ຍອດກໍກຳລັງອ່ອນໆຈັ່ງຊີ້ເນາະ ເວລາເຮົາໄປໜຶ້ງມັນຈະສຸກອ່ອນດີ ເຮົາກໍຊິເອົາມາປະກອບເປັນອາຫານໄດ້ພີ່ນ້ອງ. ກ່ອນຊິເອົາມາກໍ ຄັນມີພ້າມັນອາດຊິງ່າຍໜ້ອຍໜຶ່ງເນາະ ອັນນີ້ບໍ່ມີພ້າ ໃສ່ມືເລີຍ ຍັງຍອດມັນພີ່ນ້ອງ. ດຽວເຮົາຊິຂໍອະນຸຍາດເອົາອັນນີ້ກ່ອນດອກເນາະພີ່ນ້ອງ ຫຼັງຈາກນັ້ນກະຊິໃຫ້ພີ່ນ້ອງເຮົາໄດ້ເບິ່ງວ່າເຮົາໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍເນາະ ກະລໍຖ້າເບິ່ງນຳກັນ. ອັນນີ້ເນາະພີ່ນ້ອງ ກະຄືຍອດທີ່ວ່າເຮົາເອົາມາລຽບຮ້ອຍເນາະພີ່ນ້ອງນີ້ ກະລັກສະນະກະຊິປະມານນີ້ເນາະພີ່ນ້ອງ. ເຮົາບໍ່ຮູ້ຊື່ເນາະວ່າພາສາລາວ ຫຼືວ່າພາສາໄທວ່າຈັ່ງໃດເນາະ ແຕ່ວ່າເຮົາບໍ່ສາມາດອະທິບາຍໄດ້ ແຕ່ເຮົາກະສາມາດໃຫ້ພີ່ນ້ອງເຮົາໄດ້ເບິ່ງລັກສະນະລຳຕົ້ນຂອງມັນເນາະພີ່ນ້ອງ ນີ້. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າແພງເກັບມາຮອດຕອນນີ້ເນາະ ແພງກະຊິທຳການຫໍ່ໄວ້ພີ່ນ້ອງ ເພື່ອຊິເອົາກັບບ້ານນັ້ນເອງພີ່ນ້ອງເອີຍ. ເຮົາກະຊິຫໍ່ດ້ວຍໃບໄມ້ພີ່ນ້ອງນີ້ ສອງສາມໃບມາໜີບໃສ່ກັນ ແລ້ວກະຊິມັດ ແລ້ວກະຊິເອົາໄວ້ກັບບ້ານພີ່ນ້ອງເນາະ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກະຊິໄດ້ກັບບ້ານກັບເຮືອນພີ່ນ້ອງ ເພາະວ່າກະເປັນເວລາຕອນແລງແລ້ວພີ່ນ້ອງ ແລ້ວກະພ້ອມດ້ວຍຍອດໜໍ່ໄມ້ເນາະ ຍອດໄມ້ພີ່ນ້ອງ ບໍ່ແມ່ນໜໍ່ໄມ້ເນາະ ຍອດຜັກທີ່ວ່າເຮົາຊິເອົາມາສຸບກິນພີ່ນ້ອງນີ້ ກະຊິປະມານນີ້ເນາະພີ່ນ້ອງ. ແລ້ວກະເຮົາກະຊິຟ້າວກັບບ້ານ ອາບນ້ຳອາບທ່າ ເພາະວ່າຊ່ວງນີ້ ປາດໂທ້ ອາກາດກະໂຄດໜາວພີ່ນ້ອງ. ສະພາບອາກາດໃນຍາມເຊົ້າເນາະ ອຸນຫະພູມກະປະມານ ແຕ່ລະມື້ ມື້ເຊົ້າກະເຊັກເບິ່ງກະ 5 ອົງສາພີ່ນ້ອງ ມື້ວານກະ 4-5 ອົງສາຄືກັນ. ເຮົາກະຕ້ອງໄດ້ຮີບກັບບ້ານກັບເຮືອນ ອາບນ້ຳອາບທ່າພີ່ນ້ອງ ກ່ອນຕາເວັນຊິຕົກດິນ. ຄັນວ່າຕາເວັນຕົກດິນຕອນໃດກະ ນ້ຳມັນກະຄ່ອນຂ້າງເຢັນພີ່ນ້ອງ ເຢັນສົມຄວນ. ແລ້ວກະສຸດທ້າຍພີ່ນ້ອງ ແພງກະຂໍຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ ໂດຍສະເພາະກະຄືພີ່ນ້ອງສະຫະລັດອາເມລິກາບໍ ຫຼືວ່າມຽນມາ ຫຼືວ່າຢູ່ໃສກະແລ້ວແຕ່ເນາະ ທົ່ວທຸກມຸມໂລກ ທີ່ວ່າໄດ້ເຫັນຄລິບຂອງແພງ ກະຢ່າລືມກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແພງໄດ້ເຮັດຄລິບແບບນີ້ຕໍ່ໆໄປກັນເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າສະບາຍດີ.